ວ ສະບາຍດີທ່ານຜູ້ຊົມ. ມື້ນີ້ມາພົບກັບຂ້ອຍອີກແລ້ວເນາະ ສັກ ແສງອານັນ ແລ້ວກະມື້ນີ້ເອົານ້ອງຊາຍມານຳ ລ້ອມ ພູເພັດເນາະ. ໄດ້ພົບກັນທີ່ຊ່ອງສັກ ວຽງຈັນ Channel ເນາະ. ມື້ນີ້ມື້ວັນພັກຜ່ອນ ຂ້ອຍ ແລະ ນ້ອງຊາຍຊິພາກັນໄປທ່ຽວທີ່ນ້ຳປ່ຽນຈຸລະປາ ຢູ່ເມືອງປາກງື່ມ. ຈັກໜ່ອຍເຮົາອອກເດີນທາງໄປພ້ອມກັນເລີຍ ໄປເບິ່ງວ່າບັນຍາກາດເປັນແນວໃດ. ໄປ. ຕອນນີ້ເຮົາມາຮອດໃກ້ຈະທາງເຂົ້າແລ້ວເນາະ ໃກ້ຈະຮອດທາງເຂົ້າແລ້ວ. ເສັ້ນທາງຈະເຂົ້າໄປສະຖານີທ່ອງທ່ຽວນ້ຳປ່ຽນຈໍລະປາເນາະ. ບັນຍາກາດແຄມທາງ ໂອ້ ສວຍງາມເນາະ ທ່າມກາງພູຜາ. ທຳມະຊາດເຂດນີ້ຍັງຄົບຖ້ວນເນາະ ໃບໄມ້ຂຽວ. ຮອດແລ້ວທ່ານຜູ້ຊົມ ນ້ຳປ່ຽນຈໍລະປາ ຮອດແລ້ວ. ພາກັນຂີ່ກາຍທາງ ກາຍທາງເຂົ້າ ແນມເບິ່ງແຕ່ສວນກ້ວຍ. ຕອນນີ້ເປັນສະພາບຫົນທາງເຂົ້າເລີຍນະ ຮອດທາງ ຮອດເຂົ້າແລ້ວ. ເຂົ້າໄປອີກ 2 ກິໂລແມັດ ຈະຮອດສະຖານທີ່ທ່ອງທ່ຽວ. ແລ້ວແຄມທາງນີ້ຈະເປັນສວນກ້ວຍນະ ຄືຊິແມ່ນສວນກ້ວຍຂອງໄຊນາ ຂອງຈີນ ທີ່ມາລົງທຶນປູກກ້ວຍຢູ່ເຂດ. ນີ້ເຮົາເຂົ້າມາເຂດສະຖານີທ່ອງທ່ຽວແລ້ວ ເຫັນລົດຈອດຫຼາຍເນາະ. ຫຼົງທາງໄປຕັ້ງໄກເນາະ ມາຈອດລົດ. ເວລາຫຼົງທາງໄປໃຊ້ເວລາຢູ່ເກືອບ 30 ນາທີ. ມາຮອດແລ້ວທ່ານຜູ້ຊົມ, ອັນນີ້ມາຮອດສະຖານີທ່ອງທ່ຽວແລ້ວ, ແຕ່ວ່າເບື້ອງຫຼັງເພິ່ນກຳລັງຖ່າຍຮູບ. ຄືສະຖານີທ່ອງທ່ຽວນະ, ຮອດແລ້ວ. ນີ້ເຮົາມາເບິ່ງນຳກັນເລີຍຕອນນີ້. ອັນເດໂຍໂກ ລ່ວງນິ້ວ. ຕອນນີ້ສະຖານທີ່ທ່ອງທ່ຽວ ເຮົາມາຮອດສະຖານທີ່ແລ້ວເນາະ, ນ້ຳພຽນຈົວລະປາ. ບັນຍາກາດທຳມະຊາດງາມຫຼາຍ. ນີ້ເນາະ ຮອດແລ້ວເນາະ. ຈັ່ງໃດເຮົາຊິເຂົ້າໄປເບິ່ງໝ່ອງທ່ອງທ່ຽວກັນເລີຍວ່າມັນມີຫຍັງແດ່ໃນສະຖານທີ່ທ່ອງທ່ຽວເນາະ. ໄປເລີຍ. ຕອນນີ້ເຮົາຈະເຂົ້າໄປເບິ່ງວ່າ ເຂົ້າໄປຊື້ປີ້ກ່ອນເນາະ, ເຂົ້າໄປຊື້ປີ້ກ່ອນ. ແຕ່ຕອນນີ້ເພິ່ນໃຊ້ລະບົບວັນເພກໍມີເນາະ. ໂອເຄ. ມີຫຍັງແດ່ ຕາມນັ້ນບໍ່? ເບິ່ງກ່ອນ. ໂອເຄ ແຜນກິດຈະກຳເນາະ. ແຜນທີ່ເຮົານີ້ເນາະ ຢູ່ນ້ຳພຽນຈົວລະປາ ຈະແບ່ງອອກເປັນສາມໂຊນເນາະ. ໂຊນທີໜຶ່ງເປັນໂຊນຂໍ້ມູນ, ໂຊນຂໍ້ມູນນີ້ຊິປະກອບມີຮ້ານໝັ້ນໝາກ, ຮ້ານຂາຍເຄື່ອງທີ່ລະລຶກ, ຮ້ານກາເຟ, ບ່ອນອັນປ່ຽນຊຸດເນາະ. ສ່ວນອັນໂຊນທີສອງຈະເປັນເຂດສວນນ້ຳ, ສວນນ້ຳຊິປະກອບມີຮ້ານອາຫານ, ສະວ່າຍນ້ຳສຳລັບເດັກນ້ອຍ ແລະ ຜູ້ໃຫຍ່ເນາະ, ຈະມີບ່ອນໄຕ່ໂກອູ, ຖ່າຍຮູບຈຸດຊົມວິວຕ່າງໆ, ຈະມີຕູ້ປິກນິກເນາະ. ໂຊນທີສາມເນາະ, ໂຊນທີສາມຊິເປັນກິດຈະກຳເນາະ, ຂີ່ສະລິງບໍ, ນັ່ງຕົກຕາກ, ຖ່າຍຮູບຢູ່ນ້ຳຕົກ, ໄຕ່ໂກອູ, ໂຣເລີ. ສ່ວນກິດຈະກຳນີ້ຊິແບ່ງ ມັນຈະແບ່ງລາຍລະອຽດມາເບິ່ງໃຫ້ເນາະ. ອັນນີ້ເນາະ ເປັນລາຍການທີໜຶ່ງ, ລາຍການທີໜຶ່ງ, ລາຍການທີໜຶ່ງຈະມີສວນນ້ຳ, ໂກອູ, ຈຸດຖ່າຍຮູບວິວຕ່າງໆເນາະ, ປະກອບມີສະວ່າຍນ້ຳ, ບ່ອນຖ່າຍຮູບ, ໂກອູ. ລາຄາຈະເປັນຜູ້ໜຶ່ງ 30,000 ກີບ. ເຈົ້າ. ສຳລັບເດັກນ້ອຍຕ່ຳກວ່າ 2 ຕົວນີ້ເຮົາໄລ່ລາຄາເປັນລວມເລີຍບໍ່? ໂດຍ ແມ່ນ ລວມເລີຍ 30,000 ກີບ ຈະລວມຢູ່ໃນ ລວມແພັກເກັດນີ້ນະ. ທ່ານຜູ້ຊົມ ຕົວນີ້ຈະເປັນແພັກເກັດຢູ່ໃນໂຕການທ່ອງທ່ຽວ ຢູ່ຈຸດຕົວນີ້ເນາະ. ສົມມຸດວ່າຕົວນີ້ເຮົາໄປ 30 ແຕ່ວ່າຕົວນັ້ນໄປລາຄາໜຶ່ງຕ່າງຫາກ. ເຈົ້າ ແມ່ນແຫຼະ. ແຕ່ຕົວນີ້ມັນຖືກຢູ່ ອັນນີ້ຜູ້ໜຶ່ງ 30,000 ກີບເນາະ. ຜູ້ໜຶ່ງ 30,000 ກີບເນາະ. ຜູ້ໜຶ່ງ 30,000 ກີບ ແຕ່ວ່າອາຍຸຕ່ຳກວ່າ 2 ປີ ເຮົາຈະໄລ່ຟຣີເລີຍເນາະ. ໂອເຄ ເດັກນ້ອຍໄລ່ຟຣີເນາະ ຕ່ຳກວ່າ 2 ປີ. ລາຍການທີສອງ ຕົວນີ້ເປັນລາຍການທີສອງ. ລາຍການທີສອງນີ້ຈະໃຊ້ເວລາປະມານ 2 ຊົ່ວໂມງນີ້ໄປກັບເນາະ. ໂອ້ ເວລາເຮົາຊື້ແພັກເກັດນີ້ແລ້ວ ແພັກເກັດນີ້ເຮົາຈະແຖມຟຣີເລີຍ. ອໍ ຄັນຊື້ຕົວນີ້ເນາະ. ແມ່ນລະ ອັນນີ້ແຖມຟຣີເລີຍ ເຮົາຈະບໍ່ຊື້ ອັນລາຄານີ້ເຮົາຊື້ລາຄາ 65,000 ກີບຕໍ່ຜູ້ໜຶ່ງຜູ້ໃຫຍ່ເນາະ. ອັນສ່ວນເດັກນ້ອຍນີ້ 35,000 ກີບ. ອັນນີ້ໃຊ້ເວລາປະມານ 2 ຊົ່ວໂມງ ເຮົາຈະມີລົດນຳທ່ຽວເນາະ ສົ່ງເລີ່ມຈາກສູນຂໍ້ມູນນີ້ໄປຮອດບ່ອນຈອດລົດປະມານ 4 ກິໂລ. ຫຼັງຈາກນັ້ນແລ້ວເຮົາຈະຍ່າງໄປນ້ຳຕົກອີກປະມານ 1 ກິໂລ ໄປສະພານນີ້ປະມານ 22 ກວ່າ. ແລ້ວກັບ ເຮົາກັບມາແວ່ຢູ່ນີ້ ແວ່ຢູ່ນີ້ເຮົາກໍ ອັນນີ້ເພິ່ນຊິໄດ້ປິດແລ້ວເນາະ ເພາະວ່າໄດ້ໃຊ້ເວລາຫຼາຍ. ຊ່ວງນີ້ບໍ່ທັນ. ແລ້ວຕົວນີ້ມີບໍ່? ອັນນີ້ໄດ້ຢູ່ ອັນນີ້ໄດ້ຢູ່ ອັນນີ້ໄດ້ຢູ່. ເຮົາຈະໄປ ອັນນີ້ຄືມີ 30,000 ກີບເນາະ ບ່ອນມັນມີຮ້ານອາຫານ ເຄື່ອງດື່ມຫຍັງກໍມີ. ເຮົາມາຄ່ຳໂພດທ່ານຜູ້ຊົມເອີຍ. ໂຕນີ້ແພັກເກັດໂຕໃຫຍ່ໂຕ 2 ຊົ່ວໂມງນີ້ເພິ່ນປິດແລ້ວເນາະ. ເຮົາມານີ້ເຮົາຮອດນີ້ເກືອບ 16 ໂມງລະ. ນີ້ແພັກເກັດ ເຮົາໄດ້ແຕ່ແພັກເກັດໂຕນີ້ເນາະ. ລາຄາກະບໍ່ແພງເນາະ ຜູ້ໃຫຍ່ມີແຕ່ 30,000 ກີບລາຄາເນາະ. ມີແພັກເກັດສະເພາະທ່ຽວ ສະເພາະຢູ່ໃນສະຖານທີ່ໂຕນີ້ ມີຫຍັງແດ່ຫຼາຍ ສີ່ ຫ້າ ຫົກຢ່າງ ເຈັດຢ່າງເນາະ. ແຕ່ວ່າຖ້າວ່າຊື້ແພັກເກັດໂຕນີ້ຢູ່ສະຖານທີ່ນີ້ແລ້ວແມ່ນເພິ່ນຈະແຖມໂຕນີ້ໃຫ້ພ້ອມເລີຍເນາະ. ຖືວ່າ ແຕ່ວ່າໂຕນີ້ແພັກເກັດໂຕນີ້ນີ້ເຮົາມາຊ້າແລ້ວເນາະ ໝາຍຄວາມວ່າມັນຄ່ຳ ມັນໃຊ້ເວລາດົນ ມັນຈະຄ່ຳກວ່າເນາະ. ມີແຕ່ມື້ນີ້ເຮົາຈະມາທ່ຽວຢູ່ໂຕນີ້ກ່ອນເນາະ ແພັກເກັດໂຕນີ້ກ່ອນເນາະ. ອັນນີ້ເຮົາຕ້ອງໄດ້ແຖມສອງກິດຈະກຳກັນ ແຖມຟຣີ ເປັນນ້ຳຕົກ ມັນຜ່ານນ້ຳຕົກກັບຜ່ານ ແມ່ນໆໆ. ຄັນຊື້ໂຕນີ້ ໂຕນີ້ຈະແຖມໃຫ້. ໂຕນີ້ ເຮົາຫຼິ້ນໂຕໃດໄດ້ແດ່ໂຕນີ້? ເອົາໄດ້ບໍ່? ເຮົາໄປໂຕໃດໄດ້ແດ່? ດຽວນີ້ຫວາ? ດຽວນີ້ເຮົາໄປລາຍການທີໜຶ່ງ. ໄດ້ລາຍການທີໜຶ່ງ. ທ່ານຜູ້ຊົມ ໂຕນີ້ແມ່ນແຜນຂອງການທ່ອງທ່ຽວຢູ່ນ້ຳປ່ຽນຈໍລະປາເນາະ ແຕ່ວ່າເຮົາມາຄ່ຳເກີນໄປ ເກືອບ 16 ໂມງ ເພາະວ່າໂຕນີ້ແພັກເກັດໂຕໃຫຍ່ມັນຈະໃຊ້ເວລາຢູ່ 2 ຫາ 3 ຊົ່ວໂມງ ແຕ່ວ່າຍັງມີແພັກເກັດໂຕນ້ອຍທີ່ເຮົາສາມາດໄປໄດ້ ກໍຄືວ່າແພັກເກັດໂຕນີ້ເນາະ ແພັກເກັດໂຕນີ້ເຮົາສາມາດໄປໄດ້ ແພັກເກັດໂຕນີ້. ອັນນີ້ກໍມີຫຼາຍບ່ອນເນາະ ຕ່າງແຕ່ວ່າມັນຊິບໍ່ມີນ້ຳຕົກຊື່ໆ ຄືອູ່ ແລະ ສ່ວນທີ່ບໍ່ທັນເສົາອາທິດສ່ວນຫຼາຍ. ໂຕນີ້ສະພາບລວມເນາະ ຢູ່ນີ້ບ່ອນຊື້ປີ້ ແລ້ວເພິ່ນໃຫ້ຄຳແນະນຳກ່ຽວກັບຈຸດທ່ອງທ່ຽວຕ່າງໆ ຢູ່ນີ້ ກັບລາຄາແພັກເກັດໂຕທີ່ວ່າເຮົາສາມາດໄປໄດ້ຢູ່ໃນໄລຍະນີ້. ແພັກເກັດໂຕໃຫຍ່ຫັ້ນມັນຈະມີໂຕແຖມພ້ອມນະ ແພັກເກັດໂຕໃຫຍ່ ຄັນແພັກເກັດໂຕໃຫຍ່ໂຕນີ້ລະແມ່ນເພິ່ນຈະແຖມໂຕນີ້ໃຫ້ເນາະ ແຕ່ວ່າຄັນຊື້ໂຕນີ້ມັນເປັນແພັກເກັດນ້ອຍນະ ລາຄາ 30,000 ກີບຕໍ່ຄົນເນາະ ແຕ່ໂຕນີ້ລາຄາ 65,000 ກີບຕໍ່ຄົນ ແລ້ວຄັນຊື້ໂຕນີ້ເພິ່ນຈະແຖມໂຕນີ້ໃຫ້ພ້ອມເນາະ ແພັກເກັດໃຫຍ່ ແຕ່ວ່າເຮົາຫຼິ້ນໂຕນີ້ບໍ່ໄດ້ແລ້ວ ເພາະວ່າມັນໃຊ້ເວລາດົນເນາະ ໃຊ້ເວລາດົນ ຖືວ່າເຮົາມາຄ່ຳມື້ນີ້. ໂຕນີ້ຄືກັນເນາະ ໂຕນ້ຳປ່ຽນຈໍລະປານີ້ເປັນສາຂາດຽວກັບໂຕຂອງອຸດົມໄຊເນາະ ໂຕນ້ຳກອກຈໍລະປາເນາະ ອັນດຽວກັນ ເປັນສາຂາຄືກັນ ສາຂາຂອງຈຳພວກນັ້ນເນາະ. ຖືວ່າບັນຍາກາດນີ້ງາມຫຼາຍ ບັນຍາກາດດີຫຼາຍເນາະ. ເອົາ ເຮົາຈະໄປຊື້ ເຮົາຊື້ປີ້ເຂົາເລີຍເນາະ ຈະຊື້ປີ້ເຂົ້າໄປໂຕແພັກເກັດໂຕນີ້ເນາະ. ສຳລັບມື້ນີ້ເຮົາຈະມາແພັກເກັດໂຕນີ້ ແພັກເກັດເບົາເນາະ ໂຕນີ້ໃນລາຍການດຽວເນາະ. ທີ່ບ່ອນຂາຍປີ້ເພິ່ນກະມີໂຕຊື້ປີ້ຜ່ານເອເລັກໂຕນິກເນາະ ໂຕນີ້ນະ. ເຈົ້າ ຂອບໃຈ. ທາງໃດ? ເຈົ້າ. ກຳລັງເຂົ້າໄປນະ ຕອນນີ້ນະ. ບຸກເລີຍ ມີບຸກທະເລ ບຸກທະເລ ບຸກທະເລ ວ່າມັນຈະງາມສ່ຳໃດ. ນີ້ກຳລັງຊິເຂົ້າໄປເບິ່ງສະຖານທີ່ທ່ອງທ່ຽວຕອນສາລອຍນ້ຳເນາະ ໄປເບິ່ງນຳກັນເລີຍ. ສະຖານທີ່ທ່ອງທ່ຽວ. ທາງໃດ? ຕອນນີ້ເຮົາຈະມາຖ້າລົດເນາະ ມາຖ້າລົດຂຶ້ນໄປທ່ຽວ. ໃຊ້ເວລາລໍຖ້າດົນບໍ່? ເພິ່ນວ່າໃຊ້ເວລາລໍຖ້າລົດຂຶ້ນໄປປະມານ 5 ນາທີເນາະ ໃຊ້ເວລາປະມານ 5 ນາທີ. ນີ້ບັນຍາກາດລວມ. ອອກເດີນທາງໄປແລ້ວ. ໄປ ໄປ ໄປ. ຕອນນີ້ກຳລັງຂຶ້ນໄປຈຸດທ່ອງທ່ຽວນະ ທາງເດີນທາງ. ຮອດສວນນ້ຳ. ໄປ ໄປເລີຍ. ຕົວນີ້ມີບ່ອນຂີ່ສະລິງນະ ຕົວນີ້ນະ. ເຮົາຄົນຕຸ້ຍນີ້ໄປບໍ່ໄດ້ແຫຼະ. ງາມຫຼາຍເລີຍ. ສະຖານທີ່ ສຽງນ້ຳໄຫຼງາ. ມີບັນໄດເຊືອກ. ຊາດງາມຫຼາຍທ່ານຜູ້ຊົມ. ຄຸ້ມຄ່າມາບໍ່ເສຍຖ້ຽວ. ຄືມື້ນີ້ເຮົາມາຄ່ຳເກີນໄປເນາະ ມື້ນີ້ເນາະ ມາຄ່ຳເກີນໄປ ແລະ ມາຄ່ຳແລ້ວເຮັດໃຫ້ໃຊ້ ເຮົາຈະໄປ ອັນນ່າ ທ່ຽວຂອງກຸ່ມໂຕໃຫຍ່ບໍ່ໄດ້ເນາະ ເຮົາຈະໄດ້ແຕ່ກຸ່ມ ໄປໄດ້ແຕ່ກຸ່ມນ້ອຍ ເພາະວ່າມັນໃຊ້ເວລາດົນເນາະ ເພາະວ່າຢູ່ໃນກຸ່ມໂຕໃຫຍ່ມັນຈະໃຊ້ເວລາຢູ່ເກືອບ 2 ຫາ 3 ຊົ່ວໂມງ ແຕ່ວ່າເຮົາມາກຸ່ມນ້ອຍຈະໃຊ້ເວລາຜູ້ດຽວ ແລະ ລາຄາຢູ່ຕໍ່ໜຶ່ງຄົນແມ່ນ 35,000 ກີບ. ມີແຂກມາທ່ຽວກໍຫຼາຍເນາະ ນັກທ່ອງທ່ຽວກໍຫຼາຍ ສະຖານທີ່ງາມ. ໜຶ່ງ ສອງ ສາມ ເອີ ແຂນງາມນະ ໜຶ່ງ ສອງ ສາມ. ເອົາ ລັອກແລ້ວ. ບໍ່ຄ່ອຍໄດ້ຕ້ອງເລີຍ. ຊາດອັນສວຍງາມ ທ່ານຜູ້ຊົມ. ບາຍບາຍທ່ານຜູ້ຊົມ ຂອບໃຈສຳລັບຄລິບນີ້ເດີ ກົດຕິດຕາມຄລິບຕໍ່ໄປເດີ. ຕອນມາເຮົາຂີ່ຄັນດຽວກັນມາຫວາ?